ສະບາຍດີທຸກຄົນ ພົບເຈີກັບສາວລາວຊ່ວງເຊົ້າໆ ເຊົ້າວັນເສົາເນາະທຸກຄົນ. ມື້ນີ້ອອກມາເຮັດການເຮັດງານຄືເກົ່າທຸກຄົນ. ມື້ນີ້ຢູ່ທີ່ສາງເຂົ້າບ້ານອຸ້ມຈານເນາະທຸກຄົນ ຢູ່ທີ່ອຸດອນທານີເນາະ. ຕອນນີ້ກະກຳລັງເອົາເຂົ້າມາດຳ ຄັນນີ້ເອົາເຂົ້າມາດຳ ດຽວຊິຕັກໃສ່ຄັນນີ້ເນາະທຸກຄົນ. ມື້ວານນີ້ເຂົ້າບໍ່ພໍເນາະ ມື້ນີ້ເພິ່ນກະເລີຍເອົາມາແລ້ວເນາະ. ຕັກໃສ່ນີ້ແລ້ວກະຈະໄດ້ຂາຍຢູ່ທີ່ອຸດອນທານີ. ແດດອອກແດດຮ້ອນຄືເກົ່າທຸກຄົນ. ຕອນນີ້ກະເວລາ 2 ໂມງ 26 ນາທີ. ໂອ້ຍ ແດດແຮງ ແດດຄັກແດດແນ່. ມາຢູ່ຮົ່ມກ່ອນ ໂຊນຮົ່ມກ່ອນ. ອ່ະ ທຸກຄົນ ດຽວສາວລາວຂຶ້ນໄປຖ່າຍເທິງລົດກ່ອນ ຮ້ອນເນາະ ຮ້ອນແດດ ຮ້ອນແດດ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະ ນີ້ ກຳລັງຊິທຽບທ່າໃຫ້ຕັກເຂົ້າ. ຕອນນີ້ກະເວລາ 3 ໂມງ 4 ນາທີແລ້ວເນາະ. ຕັກຕື່ມອັນທີ່ມື້ວານນີ້ແຫຼະທຸກຄົນ ມື້ວານບໍ່ເຕັມ ມື້ນີ້ຕັກໃຫ້ເຕັມ ແລ້ວກະໃຫ້ໄດ້ໄປຂາຍເນາະ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍເນາະ ເດີນທາງມາຮອດ ໃກ້ຊິຮອດບ່ອນ ໃກ້ຊິຮອດໂຮງສີແລ້ວເນາະທຸກຄົນ. ຕອນນີ້ ລົດກະໄດ້ຕັດໜ້າກັນດື້ໆ. ທຸກຄົນ ຕອນນີ້ອອກເດີນທາງໃກ້ຊິຮອດແລ້ວແຫຼະ. ຈັ່ງໃດດຽວສາວລາວຄ່ອຍຖ່າຍພາບບັນຍາກາດຢູ່ທີ່ໂຮງສີໃຫ້ທຸກຄົນໄດ້ເບິ່ງກັນອີກເທື່ອໜຶ່ງເນາະ. ທຸກຄົນ ຕອນນີ້ກະມາຮອດໂຮງສີແລ້ວລຽບຮ້ອຍເນາະ ໃນເວລາ 9 ໂມງ 53 ນາທີເນາະທຸກຄົນ. 3 ໂມງ 53 ນາທີ ຈະ 4 ໂມງເຊົ້າແລ້ວທຸກຄົນ. ມື້ນີ້ກະຊິໄດ້ໄປຕັກເຂົ້າອີກສອງບ່ອນທຸກຄົນເນາະ ໄປຫາເກັບສອງບ່ອນຄືເກົ່າທຸກຄົນ. ລົງ ດຳລົງຢູ່ນີ້ລະກະຊິໄປຫາເກັບເຂົ້າ ເຮັດວຽກເຮັດງານ. ໂອ້ຍ ດີໃຈເດ້ ໄດ້ວຽກໄດ້ງານເຮັດເນາະທຸກຄົນ. ແອ້ງເຂົ້າໃຫ້ກ່ອນ. ໂອເຄ ໄປ ດຽວໆ ຮະ ເຂົ້າປຽກ ເຂົ້າປຽກຕົວະ ເຂົ້າສານ. ຄັນຊິວ່າເຂົ້າເກົ່າມັນກະບໍ່ແມ່ນ ເພາະວ່າເຂົ້າໃໝ່ບໍ່ທັນອອກຢູ່. ແມ່ນວ່າເຈົ້າວ່າ ໂອ້ຍ ຫຍອກກັນຢູ່ນີ້ລະ. ເຂົ້າປຽກກະບໍ່ແມ່ນ ມັນເຂົ້າເປືອກ. ບໍ່ ເຂົ້າເປືອກ ເຂົ້າປຽກຄືປຽກນ້ຳ. ທຸກຄົນ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ກວດເຂົ້າຜ່ານແລ້ວລຽບຮ້ອຍ ກຳລັງຊິຖອຍໄປດຳ ໃນເວລາ 4 ໂມງ 5 ນາທີເນາະທຸກຄົນ 10 ໂມງ 5 ນາທີ 5 ນາທີ ຫຼື 9 ນາທີ 10 ໂມງ 9 ນາທີ. ເຂົາວ່າລົງທາງນີ້ວ່າຊັ້ນ. ນັ້ນ ເຂົາເຈົ້າກະເອົາຂາຍຄືກັນລະນັ້ນ. ບໍ່ ໂອ້ ລົງເລີຍຕິ ມັກບ່ອນໃດລົງເລີຍຕິ. ນັ້ນ ກູບອກລົງ ພໍ ພໍ ເຮົາໄປຕອກດາກ ມາ ມາ ໄປປົດລັອກ ນີ້ລະຂວ້າງ ຢູ່ຫັ້ນລະ. ເອີຍ ເກັບແຍງ ອ້າຍໄປເກັບແຍງຕິ ນ້ອງໄປຕອກດາກຕິ. ໄປ ຊ່ອຍກັນພຸ້ນ. ໂອເຄ ໂອເຄ ໂອ້ ໄງ ໄງ ໄປຫາເລາະເຮັດໃຫ້ມັນແລ້ວ ໃຫ້ມັນແລ້ວເສັດ ໃຫ້ມັນເສັດແລ້ວ. ໂອ້ຍ ແກ່ນຄັກແກ່ນແນ່ ບໍ່ຖືກ. ວູ້ ໄງ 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 ໂອເຄ ແລ້ວລຽບຮ້ອຍ. ໜຶ່ງ ສອງ ສາມ ປາດ. ໂອເຄ ປາດ ຮ້ອງສຽງດັງແທ້ຟ້າໃສ. ຄ້າຍໆວ່າເຂົາເຈົ້າບໍ່ໄດ້ອັດຈໍລະບີຢູ່ໝ່ອງອັນດຳນັ້ນທຸກຄົນ ຢູ່ໝ່ອງຂາຕັກກະແຕນນັ້ນນະ. ຫຼົງວ່າແມ່ນເຄື່ອງບິນຊິລົງທຸກຄົນ. ສົງສານລົດເດ້ ຄ້າຍໆວ່າເຂົາເຈົ້າບໍ່ໄດ້ອັດຈໍລະບີມາຕັ້ງແຕ່ໃດຫັ້ນນະ ບໍ່ເຄີຍອັດໃຫ້ເລີຍຫັ້ນນະ ມາຕັ້ງແຕ່ອູ່ພຸ້ນທຸກຄົນ. ເວລາໄປປ່ຽນນ້ຳມັນເຄື່ອງແບບນີ້ກໍບອກເຂົາເຈົ້າອັດໃຫ້ຢູ່ເດ້ ອັດຈໍລະບີໃຫ້ແດ່ວ່າ ໂຕລູກມັນຮ້ອງເວລາເຮົາດຳຈັ່ງຊີ້ ເຂົາເຈົ້າກໍວ່າອັດໃຫ້ແລ້ວ ແຕ່ວ່າເອົາມາດຳກໍເປັນຄືເກົ່າທຸກຄົນ. ເຮັດບໍ່ດີເລີຍເນາະ ລົດອອກມາໃໝ່ໆ ຫາກໍໄດ້ປີໜຶ່ງຮ້ອງວ່າຊັ້ນ. ຊຸມອື່ນທີ່ອອກກ່ອນນັ້ນແຮ່ງອອກຫຼາຍປີແລ້ວ ບໍ່ເຫັນຊິມີສຽງຮ້ອງອາກໆແບບນີ້ເນາະ. ຊິວ່າເຮົາບໍ່ດູແລລົດກໍບໍ່ແມ່ນ ເພາະວ່າມັນເປັນເອງ ເຂົາເຈົ້າບໍ່ໄດ້ອັດມາແຕ່ໃດຢູ່ແລ້ວ ຕັ້ງແຕ່ອອກມາໃໝ່ໆພຸ້ນ ເຂົາເຈົ້າບໍ່ໄດ້ອັດໃຫ້. ເອົາ ໄປໆ ບາດນີ້ ຟ້າວໄປດຳ ຟ້າວໄປແລ່ນເອົາງານ ເພື່ອມື້ແລງໄດ້ເຂົ້າບ້ານ ໄດ້ກິນລາບກິນກ້ອຍນຳໝູ່ ບຸນບ້ານບໍ່ໄດ້ຢູ່ເນາະ. ໄປ ດຽວສະຫຼໍໄປປົດລັອກໃຫ້ບ່າວກຸງອີກລອບໜຶ່ງເນາະ. ໂອເຄ ເອົາມາແມ່ ຄ້ອນ ຍຶດຄ້ອນຂ້ອຍໄປລະ. ມາ ວ້າວ ຄືເປັນຈັ່ງຊັ້ນລະພໍ່ໃຫຍ່? ແມ່ມັນບໍ່ຄ່ອຍຄຸເນາະ. ໂອເຄ ສຳເລັດ. ດຽວໄປຖ້າຢູ່ນອກ ຖ້າຢັນສະຫຼັກຢູ່ນອກກັບລູກມັນເນາະ. ເອົາ ໄປ ບາດນີ້ເຮັດງານ. ແມ່ມັນບໍ່ມີສຽງປານໃດ ບໍ່ຄືລູກ ແມ່ມັນກໍປົກກະຕິ. ໂອເຄ ເກືອບແມ່ນຖ່າຍບໍ່ທັນ ເກືອບແມ່ນຖ່າຍບໍ່ທັນຫັ້ນເດ້. ວ່າບໍ່ມີຫຍັງດອກ ເຮັດໜ້າທີ່ລຸຍ. ເສັດສິ້ນລົງໄປທຸກຄົນ ເວລາ 4 ໂມງ 19 ນາທີເນາະ. ໄປ ວັນນີ້ດຽວສະຫຼໍໄປຖ້າຢູ່ໜ້າລົດກ່ອນ. ທຸກຄົນ ຕອນນີ້ກະມາຮອດບ່ອນທີ່ຊິຕັກເຂົ້າແລ້ວລຽບຮ້ອຍເນາະທຸກຄົນ ຢູ່ທີ່ຂອນແກ່ນທຸກຄົນ. ຕອນນີ້ກຳລັງຕັກເຂົ້າຂຶ້ນລົດຖ້ວນໆເນາະ ໃນເວລາ 12 ໂມງ 28 ນາທີເນາະ. ໂອເຄທຸກຄົນ ເບິ່ງໃຫ້ຖ້ວນໆ. ເຂົາເຈົ້າກະມາຂາຍເຂົ້າສົດຢູ່ນີ້ ເຂົາເຈົ້າກະຊື້ແລ້ວກະຕາກໄວ້ເນາະນີ້ ເພາະວ່າໂຮງສີບໍ່ຊື້ເນາະ ໂຮງສີບໍ່ຮັບຊື້ເຂົ້າສົດ ເຂົ້າສົດດໍນາປີເນາະ. ເຂົາເຈົ້າຈະຖ້າຊື້ແຕ່ ຜູ້ໃດກະຖ້າຊື້ແຕ່ເຂົ້າເຈົ້າມະລິເນາະທຸກຄົນ. ນີ້ກະເລີຍໄດ້ຊື້ມາຕາກໄວ້ເປັນເຂົ້າແຫ້ງຂາຍເນາະ ນະ ທຸກຄົນ. ດຽວສະຫຼໍພາຂຶ້ນໄປຖ້າຢູ່ເທິງລົດເນາະ. ເຂົ້າເຂົາເຈົ້າຫຼາຍເຕີບຢູ່ເດ້ທຸກຄົນ ຫຼາຍໆເນາະ. ເອົາໃສ່ລົງໄປ ແດດກະຮ້ອນ ແຕ່ວ່າຕອນນີ້ອັນນ້ຳໝອກ ກ້ອນເມກບັງໃຫ້ສາວລາວ ກະເລີຍໄດ້ອອກມາຖ່າຍ. ຢ່າບອກນະວ່າໄງ່ມາທາງພີ້. ໄປທຸກຄົນ ດຽວສາວລາວໄປຖ່າຍຢູ່ລົດກ່ອນເນາະ. ໄງ່ຄັກໄງ່ແນ່ ເຝົ້າຕັກແນ່ເດີ ປັດເອົາສູ່ເມັດສູ່ໜ່ວຍແທ້ເນາະ. ຢາກກິນເຂົ້າແລ້ວເດ້ດຽວນີ້. ອັນນີ້ກະທ່ຽງ 42 ນາທີເນາະ. ເອົາໄກ່ເປັນຕາຕົ້ມແຊບແທ້. ເລາະກິນອັນນັ້ນ ເລາະກິນເຂົ້າກັບຕັກກະແຕນ ຕັກກະແຕນມານຳເຂົ້າສົດ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍເນາະ ໃນເວລາເທົ່າໃດວະ? ໂອ້ ບ່າຍໂມງພໍດີທຸກຄົນ ບ່າຍໂມງຕົງເລີຍນະ. ເຂົ້າເພິ່ນ ໂອ້ຍ ຄັກແນ່ແທ້. ຕັກຈົນວ່າເຕັມເດີ່ນ. ສັ່ງລົດອອກໄປຫາແນວກິນ ກິນເຂົ້າທ່ຽງທຸກຄົນ ກິນເຂົ້າທ່ຽງຕອນບ່າຍໂມງ. ເພິ່ນສັ່ງສະບາຍ ບໍ່ໄດ້ຖອດລູກຖອດແມ່ ແມ່ນສັ່ງໄດ້ທ່ອນດຽວກະບໍ່ຍາກ ເພາະວ່າມັນເປັນສັ່ງລຽບເນາະ. ໂອເຄທຸກຄົນ ດຽວສັ່ງລົດອອກກ່ອນ ເປັນຈັ່ງໃດ ຊິຫາກິນເຂົ້າຢູ່ໃສ ດຽວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເດີ. ມື້ນີ້ກະແດດອອກຄືເກົ່າທຸກຄົນ ບັນຍາກາດດີໆ ຕາກເຂົ້າຕາກອີ່ຫຍັງກະໄດ້ໃຈ ຕາກຊີ້ນແຫ້ງ ຕາກເສື້ອຜົງເສື້ອຜ້າ ເປັນຕາແຫ້ງດີຄັກແນ່. ຕາອອນຊອນແດດ ຕາກເຂົ້າແຮ່ງບໍ່ວ່າເລີຍເນາະ ແຮ່ງກອບເລີຍແຫຼະ. ໄປ ທຸກຄົນ ຕອນນີ້ກະໄດ້ບ່ອນຊິກິນເຂົ້າແລ້ວທຸກຄົນ. ໂອ້ຍ ນຳຫາບ່ອນກິນເຂົ້ານີ້ຍາກຄືຫຍັງນີ້. ຕອນນີ້ກະເວລາບ່າຍໂມງ 45 ນາທີເນາະ ໄດ້ຈອດກິນຢູ່ອຳເພີເຂົາສວນກວາງນີ້ແຫຼະທຸກຄົນ. ໄປກິນນຳກັນ. ບ່າວກຸ້ງກະຖ້າຢູ່ຮ້ານກັບເຂົ້າແລ້ວເນາະ. ຮ້ອນແດດ ແດດຮ້ອນ ຮ້ອນແຮງ. ສັ່ງອີ່ຫຍັງ? ໄດ້ກະເພົາທະເລທຸກຄົນ. ສັ່ງກະເພົາທະເລ ກິນທ່ຽງຕອນບ່າຍ ຈະບ່າຍ 2 ແລ້ວເນາະ. ບັນຍາກາດຂ້າງທາງ ມ່ວນຄຶກຄື້ນດີ ຈັກສຽງລົດຜູ້ໃດແດ່ ລົດແລ່ນວິ້ງວິ້ງ. ແມ່ຄ້າກຳລັງເຮັດແນວກິນ ກຳລັງຜັດກະເພົາທະເລ. ທຸກຄົນ ລໍຖ້າເນາະ ຖ້າກິນເຂົ້າກ່ອນທຸກຄົນ ກິນເຂົ້າແລ້ວກະອອກເດີນທາງໄປຕັກອີກບ່ອນໜຶ່ງ. ທຸກຄົນ ຕອນນີ້ກະມາຮອດບ່ອນຕັກເຂົ້າບ່ອນທີສອງແລ້ວເນາະທຸກຄົນ. ກິນເຂົ້າແລ້ວກະພາກັນເດີນທາງອອກມາ. ຕອນນີ້ກະເວລາບ່າຍ 2 ໂມງ 29 ນາທີເນາະ. ກຳລັງຈະຕັກເຂົ້າຕື່ມບ່ອນນີ້ ກຳລັງສັ່ງລົດເນາະທຸກຄົນ. ໂອ້ ເບິ່ງຝົນຄືຊິຕົກທຸກຄົນ ພີ່ນ້ອງເອີຍ ເບິ່ງ ນັ້ນມືດຢູ່ເທິງຫົວເຮົາ. ພາວະນາວ່າຢ່າຟ້າວຕົກເດີ ເກົ້າຊິຕົກ ສິບຊິຕົກ ກະຂໍໃຫ້ໄດ້ຕັກເຂົ້າຂຶ້ນລົດແລ້ວລຽບຮ້ອຍ ຄຸມຜ້າໃບແລ້ວລຽບຮ້ອຍ ຊິຕົກຈັ່ງຄ່ອຍຕົກເນາະ. ຕອນນີ້ກະກຳລັງຊັ່ງນ້ຳໜັກຢູ່ ບ່າວກຸ້ງກະກຳລັງໄປເຈລະຈາກັບເພິ່ນວ່າຊິຕັກເຂົ້າໄປຈັ່ງໃດເນາະ ເຂົ້າຂຶ້ນລົດຈັກຕັນ ຂາດເຫຼືອແບບໃດເນາະ. ທຸກຄົນ ຕອນນີ້ກະສັ່ງລົດແລ້ວລຽບຮ້ອຍ ກຳລັງຕັກເຂົ້າຂຶ້ນລົດເນາະ. ໂຕແມ່ແລ້ວລຽບຮ້ອຍ ບ່າວກຸ້ງກະຂຶ້ນຄຸມພະແຍງແລ້ວລຽບຮ້ອຍ ກຳລັງຕັກໃສ່ໂຕລູກ. ເຂົ້າກະບໍ່ຫຼາຍເນາະ ໄປຕັກຢູ່ຂອນແກ່ນບໍ່ພໍ ມາຕື່ມຢູ່ທີ່ກຸມພະວາປີເນາະ. ໂຕແມ່ແລ້ວລຽບຮ້ອຍ ກຳລັງຕັກຂຶ້ນໃສ່ລູກ ໃນເວລາບ່າຍໂມງ 49 ນາທີເນາະ. ໃຫ້ເບິ່ງພາບບັນຍາກາດຢູ່ທີ່ສາງເຂົ້າກຸມພະວາປີ ເບິ່ງ. ໂອ້ ບັນຍາກາດສວຍງາມ ຕິດກັບຖະໜົນໃຫຍ່ ແຕ່ວ່າສາງອາດຈະແຄບແດ່ໜ້ອຍໜຶ່ງເນາະ ບໍ່ຄ່ອຍອຳນວຍຄວາມສະດວກປານໃດ. ຄັນລົດມາຫຼາຍຄັນກະຊິໄປຍາກແດ່ຈັກໜ້ອຍເນາະ. ນີ້ ກຳລັງຕັກທຸກຄົນ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍເນາະທຸກຄົນ ຕັກເຂົ້າຢູ່ທີ່ກຸມພະວາແລ້ວລຽບຮ້ອຍ ໃນເວລາບ່າຍ 3 ໂມງ 2 ນາທີເນາະ. ນີ້ ແລ້ວກະຊິດ່ວນໄປອຸດອນທານີທຸກຄົນ ໄປລົງຢູ່ສາງເຂົ້າວົງນຸລັກເນາະ. ນີ້ ໂອ້ ຈອດຢູ່ຂ້າງທາງ ຄຸມພະແຍງ ບ່າວກຸ້ງກະກຳລັງໄປເອົາບິນນ້ຳໜັກເນາະທຸກຄົນ. ຂຶ້ນລົດກ່ອນ. ຮ້ອນແຮງທຸກຄົນເອີຍ ແຕ່ລະມື້ລະເວັນນີ້ຂັບລົດໄປເໜືອລ່ອງໃຕ້ ສອດພຸ້ນສອດພີ້. ມື້ວານນີ້ຢູ່ນະຄອນພະນົມ ມື້ນີ້ຕອນເຊົ້າຢູ່ຂອນແກ່ນ ຕອນຊ່ວງບ່າຍຢູ່ກຸມພະວາປີ ຊ່ວງແລງຢູ່ອຸດອນທານີ ມື້ອື່ນກະຊິຢູ່ຂອນແກ່ນຄືເກົ່າທຸກຄົນ ວົກໄປວົນມາຢູ່ຈັ່ງຊີ້ເນາະ. ການງານມັນພາໄປ ເຮົາກະຕ້ອງລຸຍເຕັມທີ່ທຸກຄົນ. ຕາບໃດທີ່ຍັງມີໂອກາດ ມີເວລາເກັບກ່ຽວ ເຮົາກະຕ້ອງເອົາເນາະ. ມື້ໃດເບິດເວລາ ເຮົາຊິດີ້ນລົນປານໃດກະບໍ່ໄດ້ເນາະທຸກຄົນ. ທຸກຄົນ ດຽວຕອນນີ້ກະບ່າຍ 3 3 ນາທີແລ້ວເນາະທຸກຄົນ. ສາວລາວຂໍຕົວລາທຸກຄົນໄປກ່ອນເດີ. ກະຂໍຂອບໃຈຫຼາຍໆທີ່ຊັບພອດ ທີ່ເຂົ້າມາເບິ່ງ ແລ້ວກະເຂົ້າມາເປັນກຳລັງໃຈສຳລັບ FC ສາວລາວທຸກໆຄົນເນາະ. ສາວລາວຂອບໃຈຫຼາຍໆເດີທີ່ຕິດຕາມສາວລາວມາຕັ້ງແຕ່ຄລິບແລກຈົນຄລິບ ນະ ປັດຈຸບັນນີ້ເນາະ. ຂໍໃຫ້ທຸກຄົນສຸຂະພາບແຂງແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍເດີທຸກຄົນ. ດຽວສາວລາວຂໍຕົວລາໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.